ກົດໄລ ກົດແຊ ກົດ Subscribe ດ້ວຍນະຄະ. ສະບາຍດີ ສະຫວັດດີຄ່ະ FC ເບິດສູ່ຜູ້ສູ່ຄົນຈ້າ ກັບມາພົບມາພໍ້ກັບປ້າສາວລາວໃຕ້ຄືເກົ່າທຸກຄົນ. ເປັນຈັ່ງໃດທຸກຄົນ ສົງການນີ້ໄດ້ກັບບ້ານກັບຊ່ອງກັນບໍ່ ຫຼືໄດ້ໄປທ່ຽວໃສກັນບໍ່ທຸກຄົນຈ້າ? ປ້າບໍ່ໄດ້ໄປໃສເດີ້. ປ້ານະ ທີແລກອະ ປ້າຕັ້ງໃຈວ່າຈະກັບບ້ານນີ້ລະ ຈະກັບກ່ອນສົງການເນາະ ແຕ່ກະຜິດແຜນທຸກຄົນເອີຍ ໜ້າຈະໄດ້ກັບຫຼັງ ເຜີໆອາດຈະບໍ່ໄດ້ກັບທຸກຄົນ. ຊີວິດແບບ ໂອ້ໂຫ ຊີວິດແບບຜິດຄາດ ຜິດແຜນ ຜິດໄປໝົດຊຸຢ່າງເລີຍທຸກຄົນຈ້າ. ຢາກກັບແຕ່ບໍ່ໄດ້ກັບ ຈັກຊິເຮັດຈັ່ງໃດເນາະ. ຕະກີ້ນີ້ປ້າອັດຄລິບໄປແລ້ວ ແຕ່ວ່າໄມນັ້ນບໍ່ຕິດ ຫຼືວ່າແບັດເບິດກໍບໍ່ຮູ້ ເພາະວ່າປ້າຈຳໄດ້ວ່າປ້າຊາດແບັດໄວ້ ແລ້ວປ້າກໍບໍ່ໄດ້ໃຊ້ນະ ແຕ່ວ່າແບັດເບິດໄດ້ຈັ່ງໃດກໍບໍ່ຮູ້ຄືກັນເນາະ. ແຕ່ອັນນີ້ກໍຄືແບບວ່າ ບໍ່ຮູ້ວ່າມັນແບບວ່າມັນຈະໄດ້ຍິນສຽງບໍ່ ຢ້ານສຽງບໍ່ໄດ້ຍິນ. ປ້າຮູ້ສຶກວ່າໄມໂຕນີ້ສຽງບໍ່ຄ່ອຍດີປານໃດນະ ປ້າເຂົ້າໃຈແບບນັ້ນນະທຸກຄົນ ເພາະວ່າປົກກະຕິໄມເກົ່າປ້ານະ ມັນຈະໄດ້ຍິນເນາະ. ອັນນີ້ກໍເລີຍແບບວ່າໄມນະ ກໍເໝືອນທີ່ທຸກຄົນຮູ້ແຫຼະ ປ້າເຄີຍເວົ້າໃຫ້ຟັງໃນຄລິບກ່ອນໆໜ້ານີ້ເນາະ. ປ້ານະເອົາໄມນະກັບບ້ານເນາະ ກັບສີສະເກດ ແລ້ວກໍລືມທັງໄມ ລືມທັງຂາຕັ້ງກ້ອງ. ອັນນີ້ກໍຄືຊື້ໃໝ່ທຸກຄົນ ຊື້ໃໝ່ເພື່ອທີ່ຈະມາຖ່າຍຄລິບ ແຕ່ກໍບໍ່ໄດ້ຖ່າຍຈັກເທື່ອທຸກຄົນ. ນີ້ກໍຜ່ານມາຫຼາຍເດືອນແລ້ວ ນີ້ລະ ກໍເລີຍມາລອງຖ່າຍເບິ່ງ ບໍ່ຮູ້ວ່າມັນຈະໄດ້ຍິນຫຼືບໍ່. ດຽວຈະຂໍເຊັກໄມກ່ອນສັກພັກ ແລ້ວກໍດຽວຈະມາອັດຄລິບຕໍ່ເນາະທຸກຄົນ ວ່າໄມອະມັນໄດ້ຍິນບໍ່ ແລະສຽງມັນລົບກວນບໍ່ ເພາະວ່າແຄ່ສຽງລົມໃນລົດນີ້ກໍຍັງໄດ້ຍິນນະທຸກຄົນ. ນີ້ນະ ໄມແບບ ເຫັນເຂົາເຈົ້າແບບເຄມມາວ່າ ເຫັນເຂົາເຈົ້າເຄມມາວ່າອັນນີ້ນະທຸກຄົນ ວ່າມັນຕັດສຽງດີໄມນີ້ນະເນາະ ແຕ່ວ່າບໍ່ຮູ້ວ່າມັນຈະດີຈິງບໍ່. ດຽວຈະລອງຟັງເບິ່ງວ່າມັນຈະເປັນແບບໃດ. ຮູ້ສຶກວ່າສຽງມັນຈະຊ້າໆ ສຽງແບບວ່າຂາດໆຫາຍໆ ບໍ່ຮູ້ວ່າມັນໃຊ້ໄດ້ຫຼືບໍ່ນະທຸກຄົນ. ດຽວລອງໄປເຊັກໄມກ່ອນເດີຈ້າ. ລອງເຊັກໄມເບິ່ງແລ້ວ ສຽງດີເນາະທຸກຄົນ ສຽງພໍໃຊ້ໄດ້ຢູ່ ໄດ້ຍິນຢູ່ເນາະທຸກຄົນ. ຈະບອກວ່າປີນີ້ ປ້າຮູ້ສຶກວ່າປີນີ້ອາກາດຈະຮ້ອນແຮງກວ່າທຸກປີເນາະ ມັນຈະຮ້ອນແບບວ່າຮ້ອນມາກໆເລີຍນະ. ຂະໜາດຢູ່ໃນຫ້ອງອະ ທຸກຄົນຍັງຮ້ອນນະ ເປີດພັດລົມແບບເບິດມື້ ພັດລົມຊິໄໝ້ດີດອກແລ້ວທຸກຄົນເອີຍ. ຮ້ອນຄັກຮ້ອນແນ່. ໄດ້ເຫັນເພິ່ນລົງ ຢູ່ບ້ານປ້ານະ ເຫັນເຂົາເຈົ້າລົງຂ່າວສານກ່ຽວກັບສະພາບອາກາດນະທຸກຄົນ. ສາລະວັນນີ້ຮູ້ສຶກວ່າຈະ 41 ອົງສານະທຸກຄົນ 41 ອົງສານີ້ກໍສຸດແລ້ວເນາະ ແຕ່ແຖວອື່ນແບບວ່າສູງຂຶ້ນສູງຈົນຮອດ 43 ນະ ແຕ່ 41 ນີ້ກໍຂະໜາດບໍ່ເຖິງ 41 ບໍ່ເຖິງ 40 ນີ້ນະທຸກຄົນ ກໍຢູ່ປະມານແຄ່ 30 ກວ່ານີ້ກໍຊິຊັອກຕາຍແລ້ວເນາະທຸກຄົນເອີຍ. ຈະແມ່ນອາກາດຮ້ອນ ປ້າວ່າປ້ານະຈະກັບບ້ານ ສົງການນີ້ປ້າບໍ່ໄດ້ຢາກໄປຫຼິ້ນໄປຫຍັງດອກທຸກຄົນ ເພາະປົກກະຕິປ້ານະ ປ້າຕັ້ງແຕ່ອາຍຸເລີຍ 20 ກໍບໍ່ໄດ້ຫຼິ້ນສົງການອີກເລີຍທຸກຄົນ. ບໍ່ຮູ້ສຶກອິນນະ ກັບບ້ານໄປແຕ່ລະຄັ້ງອາດຈະໄດ້ສົງນ້ຳພະຢູ່ໜຶ່ງວັນເນາະ ແລ້ວກະສ່ວນມາກກໍຈະໄປໄຮ່ໄປນາ ອາດຈະໄປເຮັດວຽກຊ່ວຍພໍ່ຊ່ວຍແມ່ນະທຸກຄົນ. ນີ້ກໍຄືແບບວ່າຈຸດປະສົງທີ່ກັບບ້ານ ບາງທີກໍໄປພັກຜ່ອນ ຫຼືບາງທີກໍໄປຊ່ວຍງານພໍ່ແມ່ ໄປຢ້ຽມຢາມຄອບຄົວຊື່ໆທຸກຄົນ ບໍ່ໄດ້ໄປແບບວ່າໄປເທດສະການອີ່ຫຍັງຊີ້ນະ ບໍ່ໄດ້ອິນເນາະທຸກຄົນ. ບໍ່ຮູ້ວ່າຄົນອື່ນເປັນເໝືອນປ້າບໍ່ ແຕ່ປ້າເປັນແບບນັ້ນ ແຕ່ປ້າຄິດຮູ້ສຶກວ່າອາດຈະແບບວ່າອາຍຸເຮົາຫຼາຍຂຶ້ນບໍ ຫຼືຈັ່ງໃດນີ້ແຫຼະ ມັນກໍເລີຍປ່ຽນເນາະທຸກຄົນ ແບບວ່າໄລຟ໌ສະໄຕລ໌ການໃຊ້ຊີວິດ ວ່າຄວາມມັກຄວາມຊອບມັນບໍ່ຄືເກົ່ານະທຸກຄົນ. ປ້ານະຢາກກັບບ້ານ ເພາະວ່າພໍ່ລາວຢູ່ຄົນດຽວເນາະ ກໍສ່ຳຢູ່ຄົນດຽວທຸກຄົນ ມີຫຼານນ້ອຍສອງຄົນແມ່ນບໍ່ ກໍສ່ຳຢູ່ຄົນດຽວ ເພາະວ່າຄົນໃຫຍ່ນະ ກໍຄືປ້ານ້ອງຊາຍສອງຄົນກໍມາທຳງານຢູ່ໄທແລ້ວເນາະທຸກຄົນ ບໍ່ມີໃຜຢູ່ນຳ ແລະແມ່ກໍເສຍອີ່ຫຍັງຊີ້ນະທຸກຄົນ. ພໍ່ລາວກໍສ່ຳວ່າໂຕຄົນດຽວນີ້ ເຮັດວຽກເຮັດງານຄົນດຽວນະ ປ້າວ່ານ້ອງທີນາປິດເທີມ ວ່າຈະພາລູກກັບໄປຢ້ຽມພໍ່ເນາະ ຈະໄປຊ່ອຍ ໄປເບິ່ງໄປແຍງນີ້ແຫຼະທຸກຄົນ ເດືອນສອງເດືອນນີ້ແຫຼະ. ສຸດທ້າຍແລ້ວ ຈົນວ່າກາງເດືອນເມສາແລ້ວຍັງບໍ່ໄດ້ກັບທຸກຄົນ ແບບມັນກໍຍາກຕິດຫຼາຍສິ່ງຫຼາຍຢ່າງທຸກຄົນ ຕິດພາລະຫຼາຍສິ່ງຫຼາຍຢ່າງຫຼາຍ ກໍເລີຍຍັງບໍ່ໄດ້ກັບນະ ແຕ່ວ່າຕັ້ງໃຈວ່າຈະກັບນະ ແຕ່ວ່າລໍຟັງເບິ່ງວ່າ ໜ້າຈະແບບວ່າປະມານຫຼັງສົງການນີ້ລະ ວ່າຈະໄດ້ກັບບໍ່ໄດ້ກັບນະທຸກຄົນ. ໃຈນະມັນຢາກກັບ ເພາະວ່າເປັນຫ່ວງພໍ່ເນາະ ພໍ່ຢູ່ຄົນດຽວນະທຸກຄົນເອີຍ. ຖ້າແມ່ນວ່າບໍ່ກັບບໍ່ໄປຫຍັງຈັ່ງຊີ້ນະ ຍາດພີ່ນ້ອງໄທບ້ານເພິ່ນກໍຊິວ່າວ່າ ໂອ້ຍ ແມ່ເສຍແລ້ວກໍລູກເຕົ້າກໍໜີເບິດ ຖິ້ມພໍ່ຄົນດຽວຢູ່ບ້ານ. ອັນທີ່ຈິງກໍບໍ່ໄດ້ແຄຄຳຄົນປານນັ້ນດອກ ແຕ່ວ່າປ້ານະ ປ້າເປັນຄົນທີ່ແບບວ່າມັກກັບບ້ານຢູ່ແລ້ວ ຖ້າມີໂອກາດເນາະ. ສະໄໝທີ່ປ້າບໍ່ທັນມີລູກ ປ້າຍິ່ງກັບບ່ອຍທຸກຄົນ ປີໜຶ່ງສອງສາມເທື່ອກໍກັບນະ. ແຕ່ພໍມັນມີລູກມີເຕົ້າແລ້ວກໍ ມັນກໍ ແຕກຕ່າງໄປຈາກເກົ່າດ້ວຍເງິນຄຳດຳແກ້ວ ມັນກໍບໍ່ໄດ້ຄືສະໄໝກ່ອນເນາະ ມັນຫາຍາກຂຶ້ນນະທຸກຄົນ. ດ້ວຍເສດຖະກິດແບບນີ້ ດ້ວຍພາວະອີ່ຫຍັງຕ່າງໆທີ່ມັນເກີດຂຶ້ນ ນະ ປັດຈຸບັນນີ້ເນາະ ກະເງິນຄຳດຳແກ້ວມັນກະຫາຍາກແດ່ ຄ່າໃຊ້ຈ່າຍມັນກະສູງ ທຸກຄົນເອີຍ ຄ່າຄອງຊີບຫຍັງກະສູງ. ຢາກກັບບ້ານ ມື້ເຊົ້ານີ້ເນາະ ມື້ເຊົ້ານີ້ປ້ານັ່ງລົດມານີ້ລະ ຈະມາເບິ່ງງານ ເປັນໝູ່ກັບພໍ່ນ້ອງທີນາເນາະ ແມ່ໃຫຍ່ຮ້ານໄກ່ຍ່າງສົ້ມຕຳນະທຸກຄົນ ລາວຖາມ ລາວເຫັນໜ້າປ້າ ລາວກໍເລີຍຖາມວ່າ ຄ່າລົດຮູ້ສຶກວ່າດຽວນີ້ແພງ ເພິ່ນວ່າຊີ້ເນາະ ເພິ່ນວ່າແພງ ຄ່າລົດມັນແພງບໍ່ນາງ ຖາມປ້ານະ ລາວຖາມວ່າ ຄ່າລົດແບບກັບບ້ານນະ ແພງແທ້ບໍ່ ດຽວນີ້ ຈາກ 1,500 ດຽວນີ້ຂຶ້ນມາເປັນ 3,000 ແລ້ວບໍ່ ເພິ່ນວ່າ. ປ້າກໍເລີຍວ່າ ປ້າເພິ່ງກັບໄປຫວ່າງ ໄປປ້ຳພາສປອດ ໄອ້ຊ່ວງປາຍເດືອນກຸມພາທຸກຄົນເນາະ ປ້າໄປນະ ຕອນນັ້ນຄ່າລົດກໍຍັງ 800 ຢູ່ ແຕ່ກ່ອນໜ້ານັ້ນນ້ຳມັນມັນບໍ່ທັນຂຶ້ນສູງນະທຸກຄົນ ບໍ່ຄື ນະ ປັດຈຸບັນນີ້ນ້ຳມັນມັນຂຶ້ນເນາະ ເຂົາອາດຈະຂຶ້ນຄ່າໂດຍສານ ແຕ່ວ່າປ້າບໍ່ແນ່ໃຈວ່າຈະຂຶ້ນຂະໜາດນັ້ນເລີຍເຫລອ ຈາກຄົນລະ 1,500 ມາເປັນ 3,000 ນີ້ ມັນຂຶ້ນຂະໜາດນັ້ນເລີຍເຫລອ ປ້າບໍ່ເຄີຍນັ່ງລົດແພງຂະໜາດນັ້ນນະ ຫຼືຈັ່ງໃດປ້າກໍບໍ່ຮູ້ເນາະ. ບາດນີ້ປ້າກໍເລີຍຖາມແມ່ຄ້າຮ້ານສົ້ມຕຳວ່າ ເອົ້າ ແລ້ວ ແຕ່ຄົນລາວທີ່ເຂົາເຈົ້າຢູ່ອັນນີ້ທີ່ວ່າປ້າຮູ້ຈັກນະ ເພິ່ນມີບັດບໍ່ ປ້າກໍຖາມຈັ່ງຊີ້. ອັນນີ້ຄວາມເປັນອັນນີ້ເນາະທຸກຄົນ ມັນກໍຍັງມີຢູ່ເດ້ ປັດຈຸບັນນີ້ຄົນທີ່ແບບວ່າມາລັກລອບທຳງານ ບໍ່ມີບັດມີເບີນະທຸກຄົນ. ລາວກໍບອກວ່າມີຢູ່ ປ້າກໍເລີຍວ່າ ແມ່ນບໍ່ ຖ້າມີບັດ ຄ່າລົດມັນຄືຊິແພງຄັກແມ່ນບໍ່ ຄ່າລົດບໍ່ໜ້າຈະແພງຂະໜາດນັ້ນນະ ຫຼືວ່າປ້າຕົກຂ່າວບໍ່ ເພາະວ່າປ້າເອງກໍຍັງບໍ່ໄດ້ໂທໄປຖາມແມ່ໃຫຍ່ລົດຕູ້ທີ່ປ້າແບບວ່າເດີນທາງໄປກັບລາວບ່ອຍໆນະທຸກຄົນ ປ້າຍັງບໍ່ໄດ້ຖາມວ່າ ນະ ປັດຈຸບັນນີ້ຄ່າລົດເທົ່າໃດເນາະ. ແຕ່ສຳລັບຕົວປ້າມີບັດມີເບີຖືກຕ້ອງນະ ຄ່າລົດມັນກໍຈະປະມານ 800 ເລີຍລະທຸກຄົນ ຂຶ້ນມາກໍອາດຈະ 1,000 ບໍ່ ຫຼືຈັ່ງໃດ ປ້າກໍບໍ່ຮູ້ນະ ນະ ປັດຈຸບັນນີ້ຍັງບໍ່ໄດ້ຖາມເນາະ. ດຽວປ້າ ຖ້າສົມມຸດວ່າປ້າກັບບ້ານ ພໍ່ນ້ອງທີນາບໍ່ໄດ້ໄປສົ່ງ ຖ້າກັບລົດຕູ້ກັບນ້ອງທີນານະ ປ້າຈະມາອັບເດດໃຫ້ FC ຟັງວ່າ ຕອນນີ້ຄ່າລົດຕູ້ໄປບ້ານເນາະ ກໍຄືແບບວ່າກຸງເທບໄປໜ້າດ່ານນະ ເພິ່ນເກັບເທົ່າໃດເນາະທຸກຄົນເນາະ. ດຽວເອົາໄວ້ປ້າໄດ້ກັບບ້ານ ປ້າໄດ້ໂທໄປຖາມເຈົ້າຂອງລົດເພິ່ນນະນະທຸກຄົນ ແລ້ວປ້າຈະໄດ້ຮູ້ວ່າທີ່ຈິງແລ້ວອະ ຄ່າລົດເທົ່າໃດເນາະ. ອັນນີ້ກໍຄືເພິ່ນຖາມນະ ທີນີ້ເພິ່ນກໍຖາມ ເພິ່ນຖາມປ້າແລ້ວ ຈັ່ງກັບມາຖາມປ້າວ່າ ອັນ ໂຕເປັນຄົນລາວຫຼືຄົນໄທ ວ່າຊັ້ນ. ຈົນຖາມອີ່ຫຍັງລຽບຮ້ອຍແລ້ວນະທຸກຄົນ ຈົນຖາມວ່າຄ່າລົດເທົ່ານັ້ນເທົ່ານີ້ລຽບຮ້ອຍ ຈຶ່ງມາຖາມປ້າວ່າ ຈັ່ງຄົງຈະຄິດໄດ້ວ່າ ອຸ້ຍ ຕົກລົງເຮົາຖາມຖືກບໍ່ ເຂົາເປັນຄົນລາວຫຼືຄົນໄທຫຍັງ ລາວອາດຈະຄິດຈັ່ງຊີ້ນະ. ປ້າກໍເລີຍຕອບວ່າ ໜູເປັນຄົນລາວຈ້າ ກໍເລີຍວ່າເນາະ ມື້ເຊົ້າລົງໄປຊື້ເຂົ້າທຸກຄົນ ໄປຊື້ເຂົ້າ ຊື້ເຂົ້າໜຽວໄກ່ຍ່າງນະທຸກຄົນ ກໍເລີຍ ລາວກໍເລີຍຖາມ ລາວເຫັນປ້ານັ້ນນະ ປ້າກໍເລີຍຕອບລາວວ່າ ປ້ານະເປັນຄົນລາວເນາະ. ລາວກໍເລີຍຖາມເລື່ອງການເດີນທາງ ເລື່ອງຄ່າລົດຄ່າລານັ້ນແຫຼະທຸກຄົນ. ຊ່ວງນີ້ກໍຄືວ່າລະ ມັນກໍແພງອີ່ຫຼີແຫຼະ ນີ້ລະ ທີ່ແບບວ່າຫຼັງໆ ລໍໆ ກໍບໍ່ຢາກກັບບ້ານ ກໍອາດຈະຍ້ອນຈັ່ງຊີ້ແຫຼະທຸກຄົນ ຍ້ອນວ່າຄ່າລົດມັນແພງ ມັນຫຍັງນີ້ແຫຼະ ນ້ຳມົງນ້ຳມັນມັນແພງ ກໍເລີຍບໍ່ຢາກກັບທຸກຄົນເອີຍ. ແຕ່ວ່າລົດຕູ້ອະ ປ້າບໍ່ຮູ້ອີ່ຫຼີ ຄ່າໂດຍສານນະ ວ່າປັດຈຸບັນນີ້ມັນເທົ່າໃດ ນ້ຳມັນມັນຂຶ້ນ ຄ່າໂດຍສານມັນຂຶ້ນຫຼາຍປານໃດ ປ້າຍັງບໍ່ຮູ້ເດີທຸກຄົນເອີຍ. ແຕ່ວ່າພໍ່ນ້ອງທີນາຈະໄປສົ່ງຊ່ວງສົງການ ລາວຈະມັກໄປສົ່ງເອງເນາະ. ແຕ່ວ່ານີ້ກະແບບວ່າ ກະໂຍະໆໄວ້ ກະຍ້ອນ ອາດຈະຍ້ອນແບບຄ່ານ້ຳມັນມັນແພງນະທຸກຄົນ ແລ້ວກະດ້ວຍແບບວ່າຍັງຕິດພາລະຫຼາຍສິ່ງຫຼາຍຢ່າງ ຊ່ວງນີ້ງານມັນເຂົ້າ ເຂົາເລີຍເຮັດງານນະທຸກຄົນ ເພາະວ່າດຽວສົງການເຂົາກໍຈະປິດເນາະ ແລະປິດກໍປິດຍາວແດ່ນະທຸກຄົນ ປິດນານແດ່ ເຂົາກໍເລີຍແບບວ່າຍັງບໍ່ໄດ້ກັບ ປ້າອາດຈະໄດ້ກັບຫຼັງສົງການຄືວ່ານະທຸກຄົນເອີຍ. ທຸກຄົນຈ໋າ ດຽວສຳລັບຄລິບນີ້ປ້າຈະຂໍຕົວລາ FC ໄປກ່ອນເດີຈ້າເດີ ມື້ນີ້ກໍແວະມາທັກທາຍສະບາຍດີກັນຊື່ໆເນາະ ໄວ້ພໍ້ກັນໃໝ່ຄລິບວິດີໂອໜ້າ ມື້ນີ້ຂໍຕົວລາໄປກ່ອນ ຝາກກົດໄລ ກົດແຊ ກົດ Subscribe ໃຫ້ປ້າແດ່ເດີ ມື້ນີ້ໄປກ່ອນຈ້າທຸກຄົນ ບາຍບາຍ ສະຫວັດດີຄ່ະ ໄປລະຈ້າ. ກົດໄລ ກົດແຊ ກົດ Subscribe ດ້ວຍນະຄະ.